ສະບາຍດີທ່ານຜູ້ຊົມທີ່ຮັກແພງ, ສຳລັບວິດີໂອນີ້ແມ່ນເຮົາຈະມານຳສະເໜີເລື່ອງການສະກຣີນເສື້ອດ້ວຍເຟັກເນາະ, ຄ້າຍໆ ຊ້ຳໆກັນກັບຕົວທີ່ຜ່ານມາເນາະ, ແຕ່ວ່າຕົວນີ້ຈະເປັນກາອາດີດາສເນາະ, ສັ່ງຕັດດ້ວຍເຄື່ອງຕັດສະຕິກເກີ DC 330 ເນາະ, ຕັດຜ່ານເຄື່ອງຕັດສະຕິກເກີ DC 330 ຕັດລະອຽດເລີຍ. ທີ່ທ່ານເຫັນຢູ່ນີ້ກໍຄືເຟັກ, ເຟັກໃສ່ພິມເສື້ອ, ບໍ່ວ່າຊິເປັນເສື້ອຍືດ ເສື້ອກິລາກໍໃສ່ພິມໄດ້ຄືກັນເນາະ. ຄວາມຮ້ອນຕົວນີ້ຄືເຮົາຕັ້ງໄວ້ລະ, ເຮົາຕັ້ງຢູ່ 170 ແຕ່ວ່າຈະບວກອຸນຫະພູມພາຍນອກເຂົ້າໄປ ຈະຢູ່ປະມານນີ້ 177 ກັບເວລາ 15 ວິ. ຕໍ່ໄປເຮົາຈະມາຈັດເສື້ອເຂົ້າເລີຍ, ເຮົາສະວິງໜ້າລີດອອກໄປເລີຍ. ຖອດໜ້າລີດອອກມາ, ຖອດໜ້າຖາດທີ່ວ່າຮອງລີດເນາະ, ຖອດອອກມາປະມານນີ້. ໃຫ້ວິດຈາກຄວາມຮ້ອນເນາະ, ວິດຈາກໜ້າລີດຄວາມຮ້ອນ. ເຄື່ອງລີດສະກຣີນລຸ້ນນີ້ແມ່ນຈະພິເສດເນາະ, ສາມາດຖອດອອກມາໄດ້ຄືດັ່ງທີ່ທ່ານເຫັນນັ້ນແຫຼະເນາະ. ຖ້າເປັນລຸ້ນອື່ນໆແມ່ນບໍ່ສາມາດຖອດອອກມາໄດ້, ຈະມີຄວາມຫຍຸ້ງຍາກ. ດຽວຈັດເສື້ອເຂົ້າໄປເລີຍ. ຈັດເຂົ້າໄປ, ພະຍາຍາມເບິ່ງຊ້າຍຂວາເນາະ, ເບິ່ງແຕ່ລະດ້ານໃຫ້ຢູ່ສະໝ່ຳສະເໝີກັນ. ເມື່ອເວລາເຮົາວາງກາໃສ່ ມັນຈຶ່ງຊິຢູ່ຕົງຕາມຈຸດປະສົງທີ່ເຮົາຕ້ອງການເນາະ. ດຽວນຳເອົາການີ້ເຂົ້າໄປ. ວາງໄວ້ຕາມທີ່ເຮົາຕ້ອງການເລີຍເນາະ, ສະວິງໜ້າລີດເຂົ້າມາເລີຍ. ໂຍຖາດເຂົ້າໄປ, ງັບລົງໄດ້ເລີຍ. ກົດໃຫ້ນັບຖອຍຫຼັງ, ໃຊ້ເວລາພຽງແຕ່ 15 ວິເທົ່ານັ້ນເນາະ, ບໍ່ໄດ້ຫຼາຍ. ຖ້າ 1 ນາທີ ທ່ານຄິດວ່າຊິເຮັດເສື້ອໄດ້ຈັກໂຕເນາະ? ລອງຄຳນວນເບິ່ງກໍແລ້ວກັນເນາະ. ສຳລັບວິທີ ຫຼືວ່າເຕັກນິກຕ່າງໆ ຜູ້ໃດທີ່ບໍ່ເຂົ້າໃຈກໍຕິດຕໍ່ເຂົ້າມາເນາະ, ດຽວຕອນທ້າຍຈະມາຝາກເບີ. ຍົກຂຶ້ນໄດ້ເລີຍ. ຕ້ອງກົດປຸ່ມເກົ່າເນາະ, ກົດເພື່ອໃຫ້ສຽງຢຸດ, ສະວິງອອກໄປເລີຍເນາະ. ກາອອກມາກໍຊິປະມານນີ້. ກາອອກມາກໍຈະຢູ່ແບບນີ້ເລີຍເນາະ. ດຽວເຮົາລອກອອກເລີຍເນາະ, ແຜ່ນໃສຄືຕ້ອງລອກຖິ້ມ. ດຶງອອກໄປເລີຍ. ຖືວ່າສວຍງາມເນາະ, ອາດີດາສແບບງາມໆກັນເລີຍ. ສຳລັບທ່ານໃດທີ່ວ່າສົນໃຈເນາະ, ສາມາດຕິດຕໍ່ເຂົ້າມາໄດ້ທີ່ຮ້ານ SVM ຈຳໜ່າຍເຄື່ອງລີດສະກຣີນ ແລະ ອຸປະກອນພິມເສື້ອທຸກຊະນິດເນາະ. ສາມາດຕິດຕໍ່ໄດ້ທີ່ເບີໂທ 02055733168 ເນາະ. ຂໍຂອບໃຈສຳລັບທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມແຕ່ຕອນຕົ້ນເນາະ ຈົນຈົບ. ຂໍຂອບໃຈ.